ອ້າວ ໂອ້ຍ ສະບາຍດີ ສະບາຍດີ ຈະມາແຕ່ໃສນີ້? ມາແຕ່ເກັບຜັກ ເກັບຜັກ. ໂອ້ຍ ຂ້ອຍໄປຫາແຕ່ເຊົ້າບໍ່ເຫັນ. ໂອ້ຍ ເຈົ້າລັກໄປເກັບຜັກນີ້ດອກ. ເອົາ ພີ້ ຫຍັບພີ້ມາພີ້ ໃຫ້ພີ່ນ້ອງເບິ່ງຄັກໆນີ້ເດີ ພີ່ນ້ອງເດີ. ວິຊາການເພິ່ນມາແຕ່ເກັບຜັກ. ຂ້ອຍໄປຫາເພິ່ນແຕ່ເຊົ້າບໍ່ເຫັນ ເພິ່ນລັກໄປເກັບຜັກແຕ່ເຊົ້າ. ໂອ້ຍ ເບິ່ງຫັ້ນ ຜັກຫັ້ນ ເອົາໃຫ້ພີ່ນ້ອງເບິ່ງແດ່. ໄດ້ອີ່ຫຍັງແດ່ນີ້? ເຫັດຂາວ ເຫັດຂາວ. ເບິ່ງ ເອົາມາໃຫ້ພີ່ນ້ອງເບິ່ງຄັກໆ ບໍ່ແຈ້ງປານໃດ. ໂອ້ ພີ່ນ້ອງ ເພິ່ນເກັບຜັກແດ່ເຫັດແດ່ຜູ້ໃດນີ້. ອັນນີ້ຄືອາຫານເຊົ້າເພິ່ນ ເພິ່ນກໍມັກກິນອາຫານອັນທຳມະຊາດຄືກັນໃດ໋ ຜັກປອດສານພິດ. ໂອ້ ອັນເນາະ ຫົວໜ້າເພິ່ນນີ້ຊົງຜົມງາມເວີຍ ອອກມາແຕ່ປ່ານີ້. ໂອ້ ສະໜັດເນາະ. ອັນນີ້ຈະໄປບູປ່າມາບໍ່ ຫຼືວ່າຈະໄດ້ນີ້? ໂດຍ ມາແຕ່ບູປ່າ ບູປ່າ. ໄປກັບໃຜ? ໄປກັບຜູ້ສາວບໍ່? ໄປກັບສ່ຽວ ກັບສ່ຽວ. ອັນບໍ່ໄດ້ເອົາຜູ້ສາວໄປນຳບໍ່? ບໍ່ ບໍ່ອີກ. ຫ້ວຍ ເປັນຫຍັງບໍ່ຊວນເຂົາໄປ? ບໍ່ ບໍ່ໄປດອກ. ຮະ? ບໍ່ໄປ ໄປຜູ້ດຽວຍັງບໍ່ມີຜັກນີ້ ຍັງຈະໄປນຳຜູ້ສາວບໍ່ອາຍຕິ? ຮະ? ຄັນໄປກັບຜູ້ສາວນີ້ ຢ້ານຜັກໝຸ່ນເນາະ. ພໍແລ້ວ ພໍ່ໃຫຍ່ເອີຍ. ໂອ້ ເພິ່ນ ໂອ້ ສຸດຍອດເວີຍ ວິຊາການເພິ່ນນີ້ເດີ ພີ່ນ້ອງເດີ. ວິຊາການເພິ່ນມາເກັບຜັກ ອັນນັ້ນ ອັນນີ້ໂຕຈິງສຽງຈິງເພິ່ນ ເພິ່ນພັກວຽກມື້ນີ້ ເພິ່ນກໍໄປເກັບຜັກທຳມະຊາດ ມາປຸງແຕ່ງເປັນອາຫານດ້ວຍຕົວຂອງເພິ່ນເອງນີ້ແຫຼະ. ແຕ່ວ່າພີ່ນ້ອງໃຜຂຶ້ນມານີ້ ມາກິນສີມືເພິ່ນເດີ ມາລອງສີມືເພິ່ນ ມາຊິມ ແຊບສຸດຍອດ. ຂ້ອຍກໍໄປຊິມເພິ່ນເລື້ອຍໆຢູ່. ເອົ້າ ຂອບອົກຂອບໃຈເດີ ວິຊາການເດີ. ເອົ້າ ຂອບໃຈຫຼາຍ. ໂອ້ຍ ເພິ່ນ ໂອ້.